ຢູ່ສາມຄົນ. ໂດຍ ນ້ອງເອງ. ອໍ ອ້າຍສ້າງຄອບຄົວແລ້ວບໍ່? ເພິ່ນບໍ່ທັນໄດ້ສ້າງຄອບຄົວ ເພາະວ່າເພິ່ນສະຕິບໍ່ດີ. ອໍ ແລ້ວກະໃຜອີກຜູ້ໜຶ່ງ? ແມ່. ແມ່ ແລ້ວກະ ໂດຍ ນ້ອງ. ໂດຍ. ຢູ່ສາມຄົນ. ໂດຍ. ບັດພໍ່ເດ້? ພໍ່ເສຍແລ້ວ. ເສຍ ເປັນຫຍັງ? ຄືວ່າບໍ່ຢາກໃຫ້ເວົ້າບໍ່? ເປັນຫຍັງ? ດົນແລ້ວບໍ່? ເສຍດົນແລ້ວບໍ່? ເພິ່ນເສຍໄດ້ 10 ປີແລ້ວ. 10 ປີແລ້ວ. ໂດຍ. ໂອເຄ ພໍ່ແມ່ພີ່ນ້ອງເນາະ ຕອນນີ້ບ່າວເຈັບກໍເດີນທາງມາທີ່ບ້ານກະປື ພີ່ນ້ອງເນາະ ເມືອງທ່າແຕງ ແຂວງເຊກອງ ພີ່ນ້ອງເນາະ. ເດີນທາງມາກັບບ່າວຕູນ ແຕ່ວ່າຕອນນີ້ບ່າວຕູນເລາະໄປຫາໄກ່ຈັກໜ້ອຍກໍມາ ເພາະວ່າບ່າວຕູນລາວຢາກໄດ້ໄກ່ໄປລ້ຽງ ພີ່ນ້ອງເນາະ. ມື້ນີ້ກໍໄປຫານ້ອງບຸດສະບາ ພີ່ນ້ອງເນາະ ທີ່ທີມງານເຮົາໄດ້ຖ່າຍລົງໄປ ກໍຄືບ່າວນົງ. ຕອນນີ້ບ່າວເຈັບກໍຫາໂອກາດມາຢ້ຽມມາຢາມນ້ອງເພິ່ນ ພີ່ນ້ອງເນາະ ໄປຖາມໄປເບິ່ງວ່າຄວາມເປັນຢູ່ຂອງນ້ອງເປັນຈັ່ງໃດເນາະ. ແຕ່ວ່າໄປເບິ່ງໄປຊົມກັນເລີຍເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນລາວ ໄທ ຫຼືວ່າຕ່າງປະເທດເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ Channel ຄືເກົ່າພີ່ນ້ອງເນາະ. ໄປ ມີແຕ່ວ່າໄປເບິ່ງໄປຊົມນຳກັນເລີຍວ່ານ້ອງເພິ່ນເປັນແນວໃດແນວໃດເນາະ. ບາງເທື່ອກໍ FC ບໍ່ທັນເຫັນເນາະ ບ່າວເຈັບກໍເລີຍມາຖ່າຍທອດໃຫ້ FC ຫຼືວ່າຜູ້ໃຫຍ່ໃຈບຸນທຸກທ່ານເບິ່ງຊົມນຳກັນພີ່ນ້ອງເນາະ. ໄປ ເປີດພາບມາ ນ້ອງເພິ່ນກຳລັງຫົດຜັກພີ່ນ້ອງເນາະ. ໂອ້ ມີສວນຜັກພີ່ນ້ອງເອີຍ. ດີຫຼາຍ ດີຫຼາຍ. ກໍຄືບ່າວເຈັບນີ້ມັກຄົນໃດທີ່ເຮັດຜັກພີ່ນ້ອງເອີຍ ເພາະວ່າບ່າວເຈັບກຳລັງຖ້າໄປຖ່າຍນ້ອງໆ ຫຼືວ່າຄົນໃດທີ່ບໍ່ມີເຂົ້າ ບໍ່ມີແນວກິນ ບ່າວເຈັບກໍຊິພາເຮັດສວນຜັກພີ່ນ້ອງນະ. ແຕ່ວ່າເຫັນແບບນີ້ກໍໂອເຄຢູ່ພີ່ນ້ອງເນາະ. ສະບາຍດີເດີ. ໄປ ຂໍອະນຸຍາດນະ ເປັນບໍ່? ບໍ່. ຕິດໃຫ້ເດີ ຂໍອະນຸຍາດເດີ. ໂດຍ. ເອົາຢູ່ ໂອເຄ ໜ້າຊິບໍ່ຫຼຸດດອກເດີ. ຂໍອະນຸຍາດຖາມ ນ້ອງຊື່ຫຍັງ? ຊື່ບຸດສະບາ. ບຸດສະບາ. ອາຍຸຈັກປີລະ? ອາຍຸ 19 ປີ. 19 ປີແລ້ວເນາະ. ກະເຫັນທີມງານມາຖ່າຍພີ່ນ້ອງເນາະ ອ້າຍອານົງເພິ່ນມາຖ່າຍ ມື້ນັ້ນນ້ຳຕາໄຫຼເລີຍ. ເປັນຈັ່ງໃດ? ເສົ້າ. ເດີ ຢູ່ຈັກຄົນຢູ່ເຮືອນ? ຢູ່ເຮືອນສາມຄົນ. ອັນນີ້ບໍ່ເຮືອນເນາະ? ໂດຍ. ນີ້ບໍ່? ໂອ້ ໂທ້ ບັດເຮືອນຫຼັງນັ້ນເດ້ ເຮືອນໃຜ? ເຮືອນພວກປ້າເຂົາ. ປ້າເນາະ. ຢູ່ສາມຄົນ. ໂດຍ. ໃຜແດ່? ມີແມ່ ແລ້ວກະອ້າຍ ແລ້ວກະນ້ອງ. ມີແມ່ ອ້າຍ ແລ້ວນ້ອງ. ໂດຍ. ຢູ່ສາມຄົນ. ໂດຍ ນ້ອງເອງ. ອໍ ອ້າຍສ້າງຄອບຄົວແລ້ວບໍ່? ເພິ່ນບໍ່ທັນໄດ້ສ້າງຄອບຄົວ ເພາະວ່າເພິ່ນສະຕິບໍ່ດີ. ອໍ ແລ້ວກະໃຜອີກຜູ້ໜຶ່ງ? ແມ່. ແມ່ ແລ້ວກະ ໂດຍ ນ້ອງ. ໂດຍ. ຢູ່ສາມຄົນ. ໂດຍ. ບັດພໍ່ເດ້? ພໍ່ເສຍແລ້ວ. ເສຍ ເປັນຫຍັງ? ຄືວ່າບໍ່ຢາກໃຫ້ເວົ້າບໍ່? ເປັນຫຍັງ? ດົນແລ້ວບໍ່? ເສຍດົນແລ້ວບໍ່? ເພິ່ນເສຍໄດ້ 10 ປີແລ້ວ. 10 ປີແລ້ວ. ໂດຍ. ຕອນນີ້ກະຢູ່ກັບສາມຄົນ. ໂດຍ. ປົກກະຕິຢູ່ນ້ອງເຮັດວຽກຫຍັງແຕ່ລະມື້? ໄປຮັບຈ້າງເຂົາ. ຮັບຈ້າງ. ໂດຍ. ບໍ່ໄດ້ເຮັດໄຮ່ເຮັດນາບໍ່? ບໍ່ໄດ້ເຮັດບໍ່? ບໍ່ ບໍ່ໄດ້. ສວນຫຍັງເດ? ບໍ່ມີ. ບໍ່ມີເລີຍ. ໂດຍ. ມີແຕ່ຮັບຈ້າງ. ໂດຍ. ມີແຕ່ຮັບຈ້າງ. ໂດຍ. ສະແດງວ່ານີ້ໄປຮັບຈ້າງໄດ້ເງິນມາແລ້ວເຮັດຫຍັງ? ໄດ້ເງິນມາກະຊື້ເຂົ້າ ແລ້ວກະຊື້ເກືອແປ້ງນົວ. ແຕ່ວ່າບ່າວເຈັບກໍບໍ່ທັນຂຶ້ນໄປເບິ່ງເຮືອນຊານວ່າເປັນແນວໃດພີ່ນ້ອງນະ. ອ້າຍສະຕິບໍ່ດີບໍ່? ໂດຍ. ເພິ່ນບໍ່ໃຫ້ຖ່າຍ. ຮະ? ເພາະວ່າເພິ່ນບໍ່ຄືຄົນເຮົາ ແບບເຮົາເວົ້າຜິດໃຈໜ້ອຍໜຶ່ງກໍມີແຕ່ຢາກຮ້າຍ. ອໍ ອ້າຍບໍ່? ໂດຍ ແບບເພິ່ນຖືກຂອງເຂົາ. ແນວໃດ? ຖືກຂອງເຂົາ ເຂົາເຮັດ ຖືກເຄື່ອງຂອງນີ້. ໂດຍ. ແບບຫວ່ານຢານີ້. ໂດຍ. ຍັງມີບໍ່ຫວ່ານຢາ? ມີ. ເພິ່ນເປັນມາກະ 6-7 ປີແລ້ວ. ອໍ ນັບແຕ່ພໍ່ເສຍ. ໂດຍ. ກໍເປັນ. ຜົວຢູ່ໃສກໍບໍ່ເຊົາ. ຕອນພໍ່ເສຍນີ້ນ້ອງອາຍຸຈັກປີ? 9 ປີ. 9 ປີ ຮູ້ເລີຍ ຮູ້ຄວາມເບິດ. ບໍ່ທັນໄດ້ຮູ້ຄວາມເບິດແຫຼະ ເພາະວ່າຕອນມື້ທີ່ພໍ່ເສຍກໍນ້ອງຫັ້ນເປັນໄຂ້ ບໍ່ໄດ້ລຸກ. ນ້ອງເປັນໄຂ້ຄືກັນ. ໂດຍ. ໂດຍ ກໍເລີຍບໍ່ໄດ້ເບິ່ງເລີຍຕອນພໍ່ເສຍ. ບໍ່ໄດ້ເບິ່ງ. ບໍ່ໄດ້ເຫັນຮອດລົມຫາຍໃຈສຸດທ້າຍຂອງພໍ່. ໂດຍ ບໍ່ເວົ້າແຫຼະ ຈັກໜ້ອຍນ້ຳຕາຊຶມພີ່ນ້ອງ ເພາະວ່າບ່າວເຈັບເຂົ້າໃຈຄວາມຮູ້ສຶກ ເພາະວ່າບ່າວເຈັບກໍເຄີຍສູນເສຍພໍ່ຄືກັນ ນັບແຕ່ນ້ອຍຄືກັນແຫຼະ ອ້າຍນີ້ກໍໄດ້ ທຸກວັນນີ້ກໍບໍ່ຈັກຊິເພິ່ງໃຜ ເພິ່ງຕົວເອງ ແມ່ກໍເຖົ້າແລ້ວ ແລ້ວກໍເພິ່ງຈຸອ້າຍອີກ ສູ້ໆເດີ. ໂດຍ. ເປັນກຳລັງໃຈໃຫ້ ອີ່ຕົນພີ່ນ້ອງເອີຍ ຢູ່ກັບສາມຄົນ ສະແດງວ່ານີ້ໃຜເປັນເສົາຫຼັກຂອງຄອບຄົວຕອນນີ້? ນ້ອງ. ນ້ອງເອງ. ໂດຍ. ແມ່ເດ? ແມ່ກໍບາງທີກໍໄດ້ໄປນຳກັນ ບາງທີກໍບໍ່ໄດ້ໄປ ເພາະວ່າລາວກໍເຈັບອອດໆແອດໆ ເຖົ້າ. ໂອເຄ ເຂົ້າໃຈເນາະ ບາງທີ FC ກໍໄດ້ເບິ່ງຈາກຊ່ອງອານົງຢູ່. ໄປ ມີແຕ່ຫົດຜັກບາດນີ້. ໂດຍ. ແລ້ວຈັ່ງຊິຖາມໃໝ່ ຈັກໜ້ອຍມັນຊິບໍ່ແລ້ວພີ່ນ້ອງເອີຍ ເວົ້າຫຼາຍກໍຖາມເລື່ອງພໍ່ນີ້ ນ້ຳຕາຢາກຊຶມເລີຍພີ່ນ້ອງເອີຍ. ຍັງດີຢູ່ເດ້ພີ່ນ້ອງ ມີສວນຜັກ ຜັກອີ່ຄູເນາະ ບໍ່ຮູ້ວ່າເຮັດຂາຍຫຼືເຮັດກິນອັນນີ້ ຖ້າວ່າເຮັດຂາຍມັນຄືຊິບໍ່ພໍ ເຮັດຂາຍບໍ່ນ້ອງ? ບໍ່ ເຮັດໄວ້ກິນເອງ. ໄວ້ກິນເອງ. ໂດຍ. ໄດ້ຫຍັງກິນແລງເນາະ? ບໍ່ຮູ້. ບໍ່ຮູ້. ໂດຍ. ແບບອາຫານຫຼັກເລີຍແຕ່ລະມື້ຄືຫຍັງ? ກິນແຈ່ວ. ກິນແຈ່ວ ເອົາອີກແລ້ວ ໂດຍ ພີ່ນ້ອງເອີຍ. ກິນແຈ່ວກັບຜັກນີ້ແຫຼະທີ່ປູກນີ້ ບາງທີ. ໂດຍ. ຜັກບໍ່ທັນໃຫຍ່ເດ້ ຊິກິນຈັ່ງໃດບັດນີ້? ບໍ່ທັນໃຫຍ່ຕອນນີ້ກໍ ບາງທີກໍໄດ້ໄປຊ່ອນ. ໄປຊ່ອນຮວກ. ໂດຍ. ອໍ ໄປຊ່ອນກຸ້ງຊ່ອນຫອຍ. ມີສະເພາະແທ້ນີ້? ມີກະບໍ່ຫຼາຍ ຊ້ຳຊິໄດ້ກະຈົນນະ ບາງທີໄປແຕ່ເຊົ້າຮອດແລງຈັ່ງໄດ້. ມັນຍາກໄປເບິດພີ່ນ້ອງ ຕົ້ນທຶນມາບໍ່ດີ ມັນກໍຍາກເບິດພີ່ນ້ອງເອີຍ ບໍ່ວ່າໃຜຕໍ່ໃຜແຫຼະ. ຖ້າຄົນດຸຄົນໝັ່ນ ຖ້າມີໂອກາດນີ້ກໍຍັງວ່າຢູ່ ຖ້າບໍ່ມີໂອກາດນີ້ຍາກເລີຍພີ່ນ້ອງເອີຍ ເພາະວ່າບໍ່ເຈັບກໍເຂົ້າໃຈນະ. ມື້ນີ້ໄປໃສນ້ອງ ມື້ນີ້? ມື້ນີ້. ໂດຍ. ຕອນເຊົ້າໄປເກັບກາເຟເຂົາ. ໄປຊ່ອຍຫຼືວ່າໄປຮັບຈ້າງ? ໄປຮັບຈ້າງເຂົາ. ໄດ້ເທົ່າໃດກໍ? ໄດ້ 50 ພັນ. ໄດ້ 50? ໂດຍ. ແລ້ວກໍເອົາເງິນ 50 ນັ້ນນີ້ໄປເຮັດຫຍັງ? ເອົາໄວ້ຊື້ກາເຟນົວໃຫ້ແມ່. ໃຫ້ແມ່ນະ. ໂດຍ ໂດຍ. ແມ່ເຖົ້າແລ້ວບໍ່ແມ່? ເພິ່ນອາຍຸໄດ້ 58 ປີ. 58. ໂດຍ. ສະແດງວ່າກໍບໍ່ໄດ້ເຖົ້າປານໃດ. ໝາກແຕງພີ່ນ້ອງ ນີ້ປູກໝາກແຕງ. ໂອ້ ມີອັນນີ້ເຊ ແບບນີ້ຢາກເຮັດໃຫ້ນ້ອງໄມກັບນ້ອງແຕັດພີ່ນ້ອງ. ອັນນັ້ນເດ້ ສວນນ້ອຍ ບໍ່ໄດ້ໃຫຍ່ປານໃດນະ. ປູກແຕ່ຜັກອີ່ຄູ ແລ້ວກໍມີຜັກຢູ່ນີ້ ມີຜັກກາດຢູ່ພີ່ນ້ອງ ປົນກັນ. ປະປົນກັນເລີຍ ມີໝາກເຂືອ ໝາກຫຸ່ງກໍມີ. 19 ປີ ເປັນເສົາຫຼັກເລີຍພີ່ນ້ອງເອີຍ ບໍ່ມີພໍ່ ເຫຼືອແຕ່ແມ່ ອ້າຍກະບໍ່ປານໃດພີ່ນ້ອງເອີຍ ຄືນ້ອງເພິ່ນເວົ້າ. ໃຫຍ່ເຕີບພີ່ນ້ອງ ແຕ່ວ່າມັນບໍ່ມີ ມັນນານນ້ອຍ ບໍ່ແມ່ນ ບໍ່ຫຼາຍນະ ນານມັນບໍ່ຫຼາຍ ດິນມັນນ້ອຍ ອາກາດເຢັນພີ່ນ້ອງນະ ຍາມແລງ. ລຽບຮ້ອຍບັດນີ້ພີ່ນ້ອງເອີຍ ລຽບຮ້ອຍບໍ່? ໂດຍ. ລຽບຮ້ອຍເລີຍ ລຽບຮ້ອຍ ລອຍລຽບ ມານັ່ງຄຸຍກັນບັດນີ້ພີ່ນ້ອງເອີຍ ມີແນວຊິຖາມ ຢາກຖາມຫຼາຍໆເລື່ອງ ແຕ່ບໍ່ຮູ້ວ່າຊິຖາມຕົວໃດກ່ອນ. ນັ່ງ ເຮັດເອງບໍ່ສວນນີ້? ໂດຍ. ຜັກນີ້ຫັ້ນບໍ່ ມັນກໍງາມແຫຼະ ແຕ່ໝູເຂົ້າ ໝູເຂົ້າ. ໂດຍ. ອໍ ວ່າຫົວມັນ ບໍ່ໄດ້ໃສ່ປຸ໋ຍບໍ່? ບໍ່ ບໍ່ໄດ້ໃສ່. ແບບ ອັນນັ້ນ ປຸ໋ຍຫຍັງແຫຼະ ເຂົາເອີ້ນ ປຸ໋ຍທາງບ້ານເຮົາແຫຼະ ຖ້າລ້ຽງໄກ່ນີ້ມີຢູ່ນີ້ ເອົາຂີ້ໄກ່ມາໃສ່. ບໍ່ໄດ້ລ້ຽງໄກ່ບໍ່? ບໍ່. ໂອເຄ ມີແຕ່ວ່າຊິຖາມນ້ອງເພິ່ນ ນັບແຕ່ພໍ່ເສຍມານີ້ ສະແດງວ່າເປັນເສົາຫຼັກເລີຍ ບັດໃຫຍ່ມາກໍເປັນເສົາຫຼັກຕອນນີ້ເນາະ. ໂດຍ. ຄວາມຮູ້ສຶກແນວໃດ? ແບບວ່າ ແບບເຮົາບໍ່ມີພໍ່ນະ ແບບຄືຄົນອື່ນ ຄວາມຮູ້ສຶກແບບເຄີຍທໍ້ບໍ່? ເຄີຍ. ຄວາມຮູ້ສຶກແນວໃດ? ແບບວ່າເຮົານີ້ບໍ່ມີພໍ່ນະ ອອກແຕ່ຮຽນເພື່ອໄປຫາເງິນ ໂດຍ ມາລ້ຽງຄອບຄົວ. ເຄີຍທໍ້ບໍ່? ທໍ້ ບາງມື້ກໍຄິດ ສ່ຳນີ້ອີ່ຫຼີບໍ່ ຊີວິດເຮົາຄືມີແຕ່ຄວາມທຸກ. ຍາມບໍ່ມີອີ່ຫຼີ ເງິນ 1000 ກໍຍັງບໍ່ມີ. ເວົ້າແລ້ວກໍເສົ້າໃຈນະ. ມາແຕ່ເຮັດວຽກເມື່ອຍໆ ບາງທີໄດ້ກິນເຂົ້າກັບແຈ່ວ ບາງທີກໍກິນເຂົ້າກັບເກືອກໍມີບາງມື້. ມີບໍ່? ມີ. ກິນຈ້ຳນີ້ນີ້? ໂດຍ. ອໍ ໂທ້ ພີ່ນ້ອງເອີຍ ບໍ່ເຈັບຄິດວ່າແບບບໍ່ມີນະ ຍັງມີຢູ່ບໍ່? ມີ. ສະແດງວ່າຕອນຫາບໍ່ທັນອີ່ຫຼີ ມັນກະ ໂດຍ ຈຳເປັນໄດ້ກິນ. ເຄີຍແບບວ່າໄຫ້ກາງຄືນນອນມາໄຫ້ ເຄີຍບໍ່? ເຄີຍ ໄຫ້ຄິດສົງສານຊີວິດຕົວເອງ ມາພໍ້ອີ່ຫຍັງແບບນີ້. ບໍ່ຕິເລີຍພີ່ນ້ອງ ເພາະວ່າບໍ່ມີເສົາຫຼັກຫັ້ນນະ ກໍຄືຕອນນີ້ນ້ອງເພິ່ນເສົາຫຼັກຂອງບ້ານກໍວ່າໄດ້ພີ່ນ້ອງ. ຖ້າມື້ໃດບໍ່ໄດ້ໄປເດ? ມື້ໃດບໍ່ໄດ້ໄປກໍບໍ່ມີ. ບໍ່ມີ. ໂດຍ. ອົດເລີຍ. ອົດ. ກິນແຈ່ວ ສ່ວນຫຼາຍກິນແຈ່ວພີ່ນ້ອງ ກິນແຈ່ວກັບຜັກ ມັນຍັງດີເດ້ ຖ້າຈ້ຳແຈ່ວແລ້ວກໍ ບາງທີກໍຈ້ຳເກືອມັນກໍໂພດ ຈ້ຳແຕ່ເກືອ. ຈ້ຳອີ່ຫຼີເລີຍ ບາງທີກໍຈີ່ໝາກພິກ ແລ້ວກໍມາກິນນຳກັບເກືອ ພໍໄດ້ນອນຫຼັບ. ອໍ ເຈົ້າ. ຄວາມທຸກ ເບິດຄຳຊິເວົ້າເນາະ. ຖ້າບໍ່ໄປມື້ໜຶ່ງກໍບໍ່ມີ ຕ້ອງໄດ້ໄປທຸກມື້. ສະແດງວ່າຕອນນີ້ນີ້ແບບອາຫານຫຼັກເລີຍຄືຫຍັງ? ເກັບຜັກເກັບຫຍ້າ. ເກັບຜັກເກັບຫຍ້າມາກິນ. ໂດຍ. ແລ້ວກໍ ເກັບຜັກກູດອີ່ຫຍັງມາກິນ ພໍໄດ້ບັນເທົາ. ດິນມັນກໍ ດິນໜອງຮອດໃສ ດິນໜອງ? ພຽງກົກໝາກມ່ວງ. ກົກໝາກມ່ວງຫັ້ນບໍ່? ໂດຍ. ອໍ ແຕ່ວ່າດິນນີ້ກະເຂົາຢາກໄດ້ເງິນນຳ. ເປັນຫຍັງຄືວ່າຢາກໄດ້ເງິນນຳ? ເພາະວ່າສະໄໝແຕ່ກີ້ຫັ້ນ ພໍ່ຂອງເພິ່ນຫັ້ນໃຫ້ພໍ່ຂອງນ້ອງມາຢູ່ ແບບປັ້ນ ຄິດວ່າລູກວ່າຫຼານເອົາມາໃຫ້. ອໍ ນີ້ແຫຼະ ເຮືອນຫຼັງນີ້ແຫຼະ. ນະ ກະຢ່າລະ ສະແດງວ່າດິນນ້ອງຕອນນີ້ເນາະ. ໂດຍ ບໍ່ໄດ້ລ້ຽງໄກ່ບໍ່? ບໍ່ ບໍ່ມີ. ບໍ່ມີເງິນຊື້ໄກ່. ເພາະວ່າຕອນນັ້ນມັນມີຢູ່ໂຕໜຶ່ງ ແຕ່ວ່າມັນຕາຍ. ບໍ່ ຄັນຊື້ນີ້ ຊື້ຕາຂ່າຍນີ້ ຊື້ໄກ່ມາລ້ຽງນີ້ ໜ້າຈະໄດ້. ຢາກລ້ຽງຢູ່ບໍ່ໄກ່? ຢາກລ້ຽງ ເພາະວ່ານ້ອງມັກລ້ຽງໄກ່ລ້ຽງເປັດ. ມັກລ້ຽງເປັດລ້ຽງໄກ່ນີ້. ໂດຍ ລ້ຽງສວນຜັກ. ໂດຍ ລ້ຽງໄກ່ໄຂ່ນີ້ໜ້າຈະໂອເຄ ພໍໄດ້ມີແນວກິນວ່າຊັ້ນຊະ. ໂດຍ ຄັນລ້ຽງແບບກິນເປັນໂຕມັນກໍບໍ່ໄດ້ພີ່ນ້ອງ. ນີ້ ບ່າວຕູນມາແລ້ວພີ່ນ້ອງ. ສະບາຍດີເດີ ມາ ມາ ມາ. ໄດ້ບໍ່ໄກ່? ບໍ່ໄດ້. ບ່າວຕູນມັກລ້ຽງໄກ່ຄືກັນ ນັ້ນກະ. ມີແຕ່ວ່າຖ້າອ້າຍມີເງິນ ຊິຊື້ໄກ່ໄຂ່ມາໃຫ້ລ້ຽງ. ໂດຍ ເດີ. ໂດຍ. ຄັນມີຕານາງນີ້ ບໍ່ຢາກໃຫ້ມັນໄປ ມັນຢູ່ຂອບເຂດນີ້ແຫຼະ ນີ້ ຢູ່ຮົ່ມນີ້. ມື້ອື່ນໄປໃສມື້ອື່ນ? ມື້ອື່ນຍັງບໍ່ຮູ້ ໄດ້ຍິນແຕ່ແມ່ວ່າເຂົາຊິມາບອກໃຫ້ໄປຫຼົກມັນ. ໄປຫຼົກມັນ? ໂດຍ. ໄປຮັບຈ້າງ? ໂດຍ. ຈ້າງ ວັນເທົ່າໃດຫຼົກມັນ? ເຂົາໃຫ້ວັນລະແສນ. ວັນລະແສນ. ໂດຍ. ແຕ່ວ່າມັນຮ້ອນເດ້ເຂດນີ້. ຮ້ອນ ຮ້ອນກໍອົດເອົາເລີຍ. ແມ່ນແຫຼະພີ່ນ້ອງເອີຍ. ໃສ່ເຫື່ອແຮງ. ກໍໂອເຄ. ນ້ອງນີ້ຮຽນຮອດຫ້ອງຫຍັງ? ຮອດຫ້ອງ ມ.3. ມ.3 ສະແດງວ່າຂຽນເປັນອ່ານໄດ້. ໂດຍ. ໂອເຄລະ ນ້ອງນະ. ມາຕໍ່ພີ່ນ້ອງເອີຍ ກີ້ທັກທາຍນຳບ່າວຕູນໜ້ອຍໜຶ່ງພີ່ນ້ອງເອີຍ. ສະຫຼຸບແລ້ວພີ່ນ້ອງເອີຍ ນ້ອງເພິ່ນຢູ່ສາມຄົນ ຢູ່ກັບອ້າຍ ກັບແມ່ ແລ້ວກະໂຕນ້ອງເອງພີ່ນ້ອງນະ. ແຕ່ຕອນນີ້ນີ້ ນ້ອງເປັນເສົາຫຼັກຂອງຄອບຄົວກໍວ່າໄດ້ພີ່ນ້ອງ ເພາະວ່າແມ່ກະເຈັບອອດໆແອດໆ ຄືນ້ອງເພິ່ນເວົ້າບາງຢ່າງ ທີ່ຈິງບໍ່ເຈັບກະບໍ່ຮູ້ລາຍລະອຽດ ແມ່ນແທ້ຫຼືບໍ່ພີ່ນ້ອງນະ. ແຕ່ວ່າຕາມທີ່ນ້ອງເພິ່ນເລົ່າກໍເປັນແບບນັ້ນພີ່ນ້ອງເນາະ. ເມື່ອຍບໍ່? ເມື່ອຍ. ເມື່ອຍ. ເປັນເສົາຫຼັກຄອບຄົວນີ້ເມື່ອຍເນາະ. ໂດຍ ແບບວ່າ ກໍຄືຮູ້ແຫຼະພີ່ນ້ອງເອີຍ ບໍ່ມີພໍ່ ມີແຕ່ແມ່ ແຕ່ວ່າແມ່ກໍຄືຮູ້ນະ ເຈັບອອດໆແອດໆ ກໍເລີຍນ້ອງເປັນເສົາຫຼັກຂອງຄອບຄົວ. ຕອນມີພໍ່ ພໍ່ໄດ້ໄປຫາປູຫາປາໃຫ້ກິນເລີຍ. ບັດດຽວນີ້ບໍ່ມີ ບໍ່ມີເລີຍ ບໍ່ຄ່ອຍໄດ້ກິນປາເລີຍ. ໂດຍ. ອີ່ຕົນຢູ່ພີ່ນ້ອງເອີຍ ບໍ່ຮູ້ວ່າຊິຊ່ອຍນ້ອງເພິ່ນຊ່ອຍໄດ້ຫຍັງແດ່ພີ່ນ້ອງນະ ເພາະວ່າເຮົາກະຄືຮູ້ນະພີ່ນ້ອງນະ ກະບໍ່ມີຫຍັງໃຫ້ ມີແຕ່ວ່າໄປຖ່າຍໃຫ້ FC ຫຼືວ່າຜູ້ໃຫຍ່ມາເບິ່ງ ບາງທີມີຜູ້ໃຫຍ່ຢາກຊ່ວຍເຫຼືອ ເຮົາກະຍິນດີເປັນສະພານບຸນໃຫ້ພີ່ນ້ອງເອີຍ. ແຕ່ວ່ານ້ອງກະ 18 ປີ 19 ແລ້ວ ແຕ່ຍັງບໍ່ທັນໄດ້ມີຫຍັງເລີຍ. ໂດຍ. ອາຍຸ 19 ປີ ບໍ່ທັນໄດ້ມີຫຍັງໃຫ້ແມ່ພູມໃຈຈັກຢ່າງ. ໄດ້ລະ ໄດ້ລະ ສ່ຳນີ້ໄດ້ລະ ໄດ້ລ້ຽງສ່ຳໃດສ່ຳໜຶ່ງກໍໂອເຄລະ. ເຮົາຢູ່ໄດ້ສ່ຳນີ້ກໍຖືວ່າໂອເຄລະ ໄດ້ລ້ຽງແມ່ ເຖິງວ່າມັນຊິບໍ່ມີຫຍັງຄືຄົນອື່ນຫັ້ນນະ ຂໍແຕ່ວ່າເຮົາແຂງແຮງສະບາຍດີກໍໂອເຄລະ. ອ້າຍເປັນກຳລັງໃຈໃຫ້ເດີ. ໂດຍ. ສູ້ໆ ສູ້ໆ. ຄືວ່າກົ້ມໜ້າເປັນຫຍັງ? ໂອເຄ ພໍ່ແມ່ພີ່ນ້ອງ ມື້ໜ້າບາງທີມີຂ່າວດີ ຫຼືວ່າມີຜູ້ໃຫຍ່ຫັ້ນນະ ຢາກຊື້ໄກ່ມາໃຫ້ລ້ຽງ ກໍວ່າໄດ້ພີ່ນ້ອງ. ໄກ່ໄຂ່ ໄກ່ໃຜນີ້? ໄກ່ເຂົາ. ໄກ່ເຂົາ. ໄກ່ພວກນ້າສາວ. ຈັກໜ້ອຍບັດລ້ຽງໄກ່ ບໍ່ມີແນວຊິໃຫ້ໄກ່ກິນອີກບາດນີ້. ມີຢູ່ນະ. ຫາຜັກອີ່ຫຍັງນີ້ແຫຼະໃຫ້ມັນກິນ. ແຕ່ຖ້າວ່າມີຜັກ ມີໄກ່ ມັນກໍພໍຢູ່ ອັນນັ້ນຢູ່ ຍາມ ຄືເຫັນແຫຼະ ຜັກບໍ່ທັນໃຫຍ່ກໍມີໄຂ່ ເຮົາກໍກິນໄຂ່ພີ່ນ້ອງນະ. ໂອເຄ ມີແຕ່ວ່າອ້າຍຊິເອົາແນວມາໃຫ້ເດີ ຖ້າຢູ່ນີ້ໜ້ອຍໜຶ່ງ. ໂດຍ ໂດຍ. ໂອເຄ ພໍ່ແມ່ພີ່ນ້ອງເນາະ ບ່າວເຈັບກໍບໍ່ມີຫຍັງມາໃຫ້ມາກມາຍກ່າຍກອງ ຊື້ໝີ່ມາໃຫ້ເດີ. ໃຈອ້າຍ. ແລ້ວກະໄຂ່ແຕະໜຶ່ງພີ່ນ້ອງເອີຍ ນີ້ ໄຂ່ນີ້ ໂດຍ. ນີ້ ປະມານນີ້ພໍ່ແມ່ພີ່ນ້ອງເນາະ. ໂອເຄ ມີແຕ່ວ່າໃຫ້ນ້ອງຂອບອົກຂອບໃຈ ຂອບບຸນຂອບຄຸນຜູ້ໃຫຍ່ເພິ່ນ ເພາະວ່າອັນນີ້ກໍບໍ່ແມ່ນຂອງອ້າຍນະ ຂອງອ້າຍເຄນນີ ທີ່ຝາກເງິນນຳບ່າວເຈັບໃຫ້ໄປຊ່ວຍເຫຼືອຄົນທຸກຍາກພີ່ນ້ອງເນາະ ກໍເລີຍຊື້ແບ່ງປັນໃຫ້ນ້ອງເພິ່ນ. ມີແຕ່ວ່າໃຫ້ນ້ອງຂອບອົກຂອບໃຈ ຂອບບຸນຂອບຄຸນອ້າຍເພິ່ນ. ເປັນບໍ່? ບໍ່. ບໍ່ເປັນກໍມີແຕ່ວ່າອ້າຍຊິສອນ ຫຼືວ່າໃຫ້ເວົ້າຕາມອ້າຍເດີ. ຂອບໃຈຫຼາຍໆເດີ. ຂອບໃຈຫຼາຍໆເດີ. ອ້າຍເຄນນີ. ອ້າຍເຄນນີ. ທີ່ສົ່ງເງິນມາໃຫ້ບ່າວເຈັບ. ທີ່ສົ່ງເງິນມາໃຫ້ບ່າວເຈັບ. ແລ້ວກໍຊື້ໄຂ່ຊື້ໝີ່ໃຫ້ຫຼານ ຫຼືວ່າໃຫ້ນ້ອງ. ຊື້ໝີ່ໃຫ້ນ້ອງ. ແລ້ວຂໍໃຫ້ອ້າຍ. ຂໍໃຫ້ອ້າຍ. ຈົ່ງມີແຕ່ຄວາມສຸກ. ຈົ່ງມີແຕ່ຄວາມສຸກ. ສຸຂະພາບແຂງແຮງ. ສຸຂະພາບແຂງແຮງ. ຂໍໃຫ້ອາຍຸໝັ້ນຂວັນຍືນ. ຂໍໃຫ້ອາຍຸໝັ້ນຂວັນຍືນ. ຄວາມເຈັບບໍ່ໃຫ້ໄດ້. ຄວາມເຈັບບໍ່ໃຫ້ໄດ້. ຄວາມໄຂ້ບໍ່ໃຫ້ມີ. ຄວາມໄຂ້ບໍ່ໃຫ້ມີ. ປາດຖະໜາສິ່ງໃດ. ປາດຖະໜາສິ່ງໃດ. ຂໍໃຫ້ໄດ້ສິ່ງນັ້ນ. ຂໍໃຫ້ໄດ້ສິ່ງນັ້ນ. ສາທຸ. ສາທຸ. ຝຶກໄວ້ເດີ. ໂດຍ. ບາງທີມື້ໜ້າມື້ເນີອ້າຍມາຫາກໍໃຫ້ເປັນໄດ໋. ໂດຍ. ໂດຍ ບໍ່ເປັນຫຼາຍກໍເປັນສ່ຳໜ້ອຍໜຶ່ງກໍໄດ້. ໂດຍ ຄຳອວຍພອນບໍ່ຕ້ອງອວຍພອນຫຼາຍ ຖ້າຫຼາຍກໍດີ ຖ້າບໍ່ເປັນກໍໜ້ອຍໜຶ່ງກໍໄດ້. ກໍປະມານນີ້ພໍ່ພີ່ນ້ອງເນາະ. ໄຂ່ກິນໄດ້ຈັກມື້ ສາມຄົນ? ຫຼາຍມື້ຢູ່. ຫຼາຍມື້. ໂດຍ. ເພາະວ່າກິນເທື່ອໜຶ່ງສອງໜ່ວຍ. ໂດຍ. ແລ້ວກໍອັນນີ້ເດ້ ໝີ່? ໝີ່ກໍມື້ລະສອງຫໍ່. ມື້ລະສອງຫໍ່. ໂດຍ. ເພາະວ່າເຮົາໄປເຮັດວຽກຊິໄດ້ກິນແຕ່ຄາບເຊົ້າ. ເອົ້າ ຄາບທ່ຽງບໍ່ກິນ? ກິນນຳເຂົາເດ້ ເຂົາເຮັດຂອງກິນ. ອໍ ບັດຕອນແລງ? ແລ້ວກໍມາຕອນແລງອີກກໍຫໍ່ໜຶ່ງ ເພາະວ່າກິນບໍ່ຄ່ອຍຫຼາຍ. ກິນປະຢັດ. ໂດຍ. ໂດຍ ສູ້ໆເດີ. ໂດຍ. ມື້ໜ້າອ້າຍກໍ ຖ້າມີເວລາ ອ້າຍກໍຊິມາຢາມໃໝ່. ໂດຍ. ເດີ. ປະມານນີ້ພໍ່ພີ່ນ້ອງເນາະ. ໄປ ມີແຕ່ວ່າໃຫ້ນ້ອງໄປມ້ຽນນີ້ ແລ້ວກໍບາງທີກໍຊິຂຶ້ນໄປ ຂຶ້ນໄດ້ບໍ່? ບ່ອນນ້ອງແຕ່ງ ຂຶ້ນໄດ້ ກິນອີ່ຫຍັງ. ໂດຍ. ໂດຍ. ເພາະວ່າທາງເຮືອນທາງນັ້ນກໍບໍ່ກ້າຂຶ້ນ ຄືຮູ້ຫັ້ນແຫຼະພີ່ນ້ອງເອີຍ. ໂດຍ. ຢ້ານອາຍເພິ່ນ. ໄປ ຍັດໃສ່ຖົງ. ບ່າວຕູນນັ່ງຖ້າພີ່ນ້ອງ. ໄປ ພີ່ນ້ອງ. ອໍ ບັນໄດ ບັນໄດ. ຄ່ອຍຂຶ້ນເດີ. ໂອ້ຍ ລຸ້ນເກົ່າ. ໂອ້ ເຮືອນ ໂອ້ ບໍ່ຮູ້ວ່າ ອີກແລ້ວພີ່ນ້ອງເອີຍ. ອ້າວ ຄືມັນບໍ່ພຽງ? ເປັນຫຍັງບ່ອນນີ້ຄືເງີ້ງ? ອໍ ໂທ້ ໃຜເປັນຄົນແຕ່ງກິນໃຫ້? ນ້ອງ ນ້ອງ ບາງທີກະແມ່ແຕ່ງ ປ່ຽນກັນ. ປ່ຽນກັນເຮັດເນາະ. ໂດຍ. ເອົາ ມັນຢາກມືດແລ້ວເນາະ. ສະແດງວ່າ ໃສນະ ເຂົ້ານ້ຳຕຳປາເຮັດແລ້ວບໍ່? ຍັງບໍ່ໄດ້ເຮັດ. ຍັງບໍ່ທັນເຮັດ. ໂດຍ. ລວກໝີ່ກິນກໍໄດ້ ຫຼືວ່າຕົ້ມໄຂ່ໃຫ້ແມ່. ເຮືອນຊານກໍປະມານນີ້ ພໍ່ແມ່ພີ່ນ້ອງເນາະ. ບໍ່ຮູ້ວ່າງາມຫຼືບໍ່ງາມ ເບິ່ງເອົາ. ເຮືອນທາງນີ້ກໍຄ້າຍໆກັນພີ່ນ້ອງ ນີ້ເດ້. 10 ປີ. ໂອ້ ມີຈານເສີຍ ມີຈານ. ມີຈານແຕ່ບໍ່ມີຖ້ວຍ. ອ້າຍເພິ່ນເອົາມາໃສ່. ອ້າຍ. ແບບເພິ່ນເປັນບ້າ ເພິ່ນເອົາມາໃສ່ ເອົາອອກເພິ່ນກໍໃຫ້. ເພິ່ນມາໃສ່ເອງ? ໂດຍ. ແບບບໍ່ມີຫົວກໍຍັງມາໃສ່ເລີຍ? ໂດຍ ບໍ່ມີເພິ່ນກໍໃສ່. ເດ້ ເປີດເພງ ແມ່ນບໍ່? ເວົ້າບໍ່ໄດ້ເລີຍເນາະ. ບໍ່ແມ່ນ ຜູ້ນີ້ ຜູ້ອື່ນບໍ່? ໂດຍ ໂດຍ ຜູ້ອື່ນ. ໂອ້ ເຮືອນຫຼັງນັ້ນ ເພິ່ນບໍ່ໄດ້ປາກກັບໃຜ. ບໍ່ໄດ້ປາກເລີຍ? ໂດຍ. ເຄີຍບໍ່ ເພິ່ນວ່າແບບເພິ່ນຕີນ້ອງຫຍັງ ເຄີຍບໍ່? ເພິ່ນບໍ່ເຄີຍຕີ ແຕ່ວ່າເພິ່ນອາລະວາດ ແລະເພິ່ນເຮັດຜູ້ດຽວເພິ່ນນະ ເພິ່ນຕີຫັ້ນຕີນີ້ຜູ້ດຽວເພິ່ນ. ພ້າມີດອີ່ຫຍັງນີ້ໄດ້ເຊື່ອງໝົດ ບໍ່ໄດ້ເອົາອອກ. ເພາະວ່າຍາມວັນສິນຍາມໃດຫັ້ນ ເພິ່ນອາການກຳເລີບ. ສະແດງວ່ານີ້ ອ້າຍນີ້ບໍ່ຕ້ອງມາມື້ວັນສິນ. ໂດຍ ມື້ວັນສິນບໍ່ຕ້ອງມາ ເພາະເພິ່ນອາລົມບໍ່ດີ ເພິ່ນເຮັດທົ່ວທີບ. ໂດຍ ບັດອັນນັ້ນເດ້ ພື້ນອີ່ຫຍັງໄດ້ມາແຕ່ໃສ? ພື້ນດັງໄຟນີ້ບໍ່? ໂດຍ. ແຕ່ດົນແລ້ວໄປຫາ ແລ້ວກໍພາເອົາ. ພາເອົາ ຍັງຫຼາຍບໍ່? ບໍ່ ຊິເບິດເລີຍ. ຊິເບິດເລີຍ. ເພາະວ່າຫາແຕ່ດົນແລ້ວ ຫານ້າບ່າວເພິ່ນໄປຂັບລົດໃຫ້. ໄດ້ ຖາມວ່າຢູ່ໄດ້ ມັນກໍຢູ່ໄດ້ພີ່ນ້ອງ. ໄມ້ຕົງ ໄມ້ໄຜ່. ໂດຍ. ມັນຢາກຫຼຸບໄປເລີຍ. ມັນຊິຫັກ ແລ້ວກໍເລີຍເອົາໄມ້ຕົວນີ້ມາສອດໃສ່. ອໍ ຕົວນີ້ນີ້. ໂດຍ. ໂດຍ ມືພີ່ນ້ອງ ຈັບປູນມື້ນີ້ນີ້ ເບິ່ງເອົາ ຈັບປູນໄປເຮັດຫ້ອງນ້ຳນ້ອງລອຍ. ກໍມີແຕ່ເທົ່ານີ້ເນາະ ແຕ່ວ່າອ້າຍກໍຊິກັບກ່ອນ ເພາະວ່າມັນມືດແລ້ວ ປະຕູນກໍຖ້າຢູ່ລຸ່ມເດີ. ໂດຍ. ມີແຕ່ວ່າສູ້ໆ. ໂດຍ. ອ້າຍເຊື່ອວ່າຖ້າບໍ່ຍອມແພ້ ສັກວັນມັນຊິເປັນຂອງເຮົາເດີ. ສູ້ ເຮົາບໍ່ຕ້ອງຄິດວ່າເຮົາສູ້ເພື່ອເຮົາເອງ ເຮົາຕ້ອງຄິດວ່າເຮົາສູ້ເພື່ອຄອບເພື່ອຄົວ ຫຼືວ່າໂດຍສະເພາະກໍເພື່ອແມ່ເດີ. ໂດຍ. ເພາະວ່າຕອນນີ້ກໍເປັນເສົາຫຼັກຫັ້ນນະ ຖ້າເຮົາບໍ່ເຮັດມັນກໍບໍ່ມີໃຜ ມີແຕ່ສູ້ຫັ້ນລະ ເຮົາເກີດມາລະ. ທີ່ຈິງແລ້ວບໍ່ມີໃຜຢາກເກີດເປັນຄົນຈົນ ຫຼືວ່າຢາກເກີດແບບວ່າບໍ່ຄົບ ບໍ່ສົມບູນແບບ ບໍ່ມີພໍ່ບໍ່ມີແມ່ ເຮົາກໍຢາກເກີດເປັນຄົນລວຍແມ່ນບໍ່? ໂດຍ. ແຕ່ວ່າເຮົາກໍເລືອກບໍ່ໄດ້ ໃນເມື່ອເຮົາເກີດມາ ເຮົາຕ້ອງເຕັມທີ່ ເຮົາຕ້ອງສູ້ຫັ້ນແຫຼະພີ່ນ້ອງເອີຍ. ໄປ ມີແຕ່ວ່າກັບກ່ອນເດີ. ໂດຍ. ຂອບໃຈອ້າຍເດີ. ໂດຍ ໄມ້ບາດນີ້ ເອົາອອກຈະໄດ້ ໜີບ ບໍ່ ບີບຕົວທາງໜ້ານີ້ ໂອເຄ ຕົວນີ້ເດີ ນີ້ ແບບນີ້ ໄດ້ ກັບກ່ອນເດີ ສູ້ໆ ໄດ້ ໄປ ພີ່ນ້ອງ ກັບກ່ອນ ພີ່ນ້ອງເອີຍ ຄ່ຳມືດຕື້ໆແລ້ວ ສ່ຽງຢູ່. ໂອ້ ເພງ ພີ່ນ້ອງເອີຍ ຕິດຄັກໆ ຕິດຄັກໆ ພີ່ນ້ອງເອີຍ ມືດຕຶບເລີຍ ພີ່ນ້ອງເອີຍ. ໂອເຄ ຂອງພີ່ນ້ອງເນາະ ບ່າວເຈັບກໍຊິຈົບຄລິບກ່ອນເນາະ. ຈັ່ງໃດກໍຂອບອົກຂອບໃຈ ຂອບບຸນຂອບຄຸນອ້າຍເຄນນີເນາະ ທີ່ໄວ້ວາງໃຈບ່າວເຈັບເປັນສະພານບຸນເນາະ. ຈັ່ງໃດກໍຂໍໃຫ້ອ້າຍຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍອາຍຸໝັ້ນຂວັນຍືນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ມີເດີ ສາທຸ. ແລ້ວກໍຂໍອວຍພອນອວຍໄຊໃຫ້ແກ່ຜູ້ໃຫຍ່ໃຈບຸນທຸກທ່ານ ຫຼືວ່າ FC ທຸກທ່ານເນາະ ທີ່ເຂົ້າມາເບິ່ງມາຊົມຄລິບຂອງບ່າວເຈັບຕັ້ງແຕ່ຕົ້ນຈົນຈົບ ແລ້ວກໍບໍ່ຂ້າມໂຄສະນາ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງເນາະ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍອາຍຸໝັ້ນຂວັນຍືນ. ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຢ່າເຈັບຢ່າຈົນ ແລະກະໃຫ້ລ່ຳໆລວຍໆ ເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ ສາທຸ. ເອົາ ພໍ້ກັນຄລິບໜ້າ ສຳລັບຄລິບນີ້ ສະບາຍດີເດີພໍ່ແມ່ພີ່ນ້ອງ ເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ ໄປ ບາຍບາຍ.